ມື້ນີ້ກະຊິມາພານ້ອງໆເພິ່ນເນາະ ໄປຊື້ປຶ້ມຊື້ສໍ ຫຼືວ່າອຸປະກອນການຮຽນເນາະ. ຊິພານ້ອງລິນດາ ກັນຍາ ນ້ອງນ້ອຍເນາະ ແລະກະທັງນ້ອງບິນລີ້ ແລະກະຄອບຄົວນ້ອງໄກ່ທອງເນາະ ປະມານແປດຄົນພີ່ນ້ອງເອີຍເນາະ. ຊິພາໄປຊື້ປຶ້ມຊື້ສໍໄດ້ບັດນີ້ເນາະ. ໂດຍ. ສະບາຍດີເດີ. ສະບາຍດີ. ປາໂທ້ ເປັນຕາແພງກັນເບິດທຸກຄົນເລີຍເນາະມື້ນີ້. ຊິເປັນໜັງສືກັນລະ ດີໃຈຢູ່ບໍ່ນີ້? ໂດຍ. ມື້ອື່ນເດ້ຄູຊິມານີ້ເນາະ. ເອົາບໍ່? ຕັ້ງໃຈຮຽນເດີບັດນີ້ ເພາະວ່າເຮົາລະກະຊິໄດ້ຊື້ອັນໄມ້ເນາະພີ່ນ້ອງ ສັ່ງໄມ້ມາ ມາເຮັດໂຕະຕັ່ງໃຫ້ຊຸມເຈົ້າເດີ. ໂດຍ. ໂຕະຕັ່ງ ໂຕະສີຍາວໆນີ້ ນັ່ງສອງຊັ້ນ. ໂດຍ. ເນາະ ນັ່ງຄືໝາຍຄວາມວ່ານັ່ງສອງແຖວຫັ້ນນະ ສອງຄົນຫັ້ນ ອັນນັ່ງ ເຈົ້າກະສີ່ ເຂົາກະສີ່ຄົນ ສີ່ ສີ່ເປັນແປດຊີ້ນະ ພີ່ນ້ອງເອີຍ. ຊິໄດ້ພາກັນໄປຊື້ປຶ້ມສໍກ່ອນພີ່ນ້ອງເນາະ ແລ້ວກະຊິໄປຮັບເອົາທາງນ້ອງອັນນັ້ນກ່ອນເດີ. ດຽວພີ່ນ້ອງເອີຍ ດຽວບ່າວຫຼ້າຊິໄປບ້ານນ້ອງໄກ່ທອງກ່ອນພີ່ນ້ອງເອີຍ ໄປຊວນເພິ່ນໄປເນາະ. ໂອເຄພີ່ນ້ອງເອີຍ ສອງ ສີ່ ຫົກ ເຈັດ ຂາດສອງຄົນ ເອີຍ ຂາດຄົນໜຶ່ງ ນ້ອງປຸ້ຍເນາະ ໄປຫາກິນ ໄປຫາກິນ. ໄປບັດນີ້ ເຮົາຊິໄປຊື້ອັນປຶ້ມສໍກັນເນາະ. ລາຄາເທົ່າໃດ? ໂຕນີ້ມັນຊິມີ 10 ຫົວບໍ່? 95. 95 ເອົາສັບກັນເນາະ ສັບກັນໂຕນີ້ ອັນນີ້ຫົວນ້ອຍ ອັນນີ້ມີແຕ່ 50 ພັນ. ເອົາສ່ຳນີ້ນີ້ ເອົາສັບກັນເນາະ ເອົາໄລ່ໃສ່ຄົນລະສອງຫົວ. ພີ່ນ້ອງເອີຍເນາະ ພໍເດີນທາງມາຮອດແລ້ວເນາະ ທາງບ່າວຫຼ້າກະຊິໃຫ້ທາງນ້ອງລິນດາເນາະ ຜູ້ທີ່ເຄີຍເຂົ້າໂຮງຮຽນແມ່ນບໍ່ ປັນປຶ້ມໃຫ້ນ້ອງແຕ່ລະຄົນ ຄົນລະສອງຫົວ ແລ້ວກະມິກຄົນລະສອງ ອັນສໍຄົນລະສອງ ໄມ້ທັດຄົນລະອັນ ອັນແນວ ເອີ້ນຜົນສໍ ອັນໜຶ່ງ ເອີ ຄົນລະອັນເດີ ແລ້ວກະກະຕິກຄົນລະອັນ. ເອົາ ໃຜຊິເອົາກ່ອນ? ຍ່າງລົງມາພີ້ ຍ່າງລົງມາລຸ່ມພີ້. ມາ ຍ່າງ. ໃຜຊິລົງມາເອົາກ່ອນ? ພີ່ນ້ອງເອີຍ ໜຶ່ງ ແລ້ວກະມິກສອງ ໄມ້ທັດອັນໜຶ່ງ. ຢາງລຶບອັນນັ້ນເດ້ ອັນນັ້ນ ແລ້ວກະຂວດນ້ຳ ຂວດນ້ຳອັນໜຶ່ງ. ເລືອກເອົາ ໃຜຢາກໄດ້ອັນໃດ ຊີ້ເອົາ. ເອົາ ມາ ຊິແຈກໃຫ້ມາ ແຈກໃຫ້. ເອົານີ້ ເອົາເລີຍ ເອົາສີຫຍັງກະໄດ້ ເລືອກເອົາ. ເອົາ ຄໍບາດນີ້ ອອກມາພີ້ບາດນີ້ ອອກບາດນີ້. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເນາະ ຊິໄດ້ມາພານ້ອງໆເພິ່ນໄປຊື້ອຸປະກອນການຮຽນເນາະ ຫຼັງຈາກທີ່ທາງຜູ້ໃຫຍ່ເພິ່ນເນາະ ໄດ້ຕິດຕໍ່ມາຫາບ່າວຫຼ້າ ກະໄດ້ໃຫ້ທຶນການສຶກສາເນາະ ຫຼືວ່າໃຫ້ທຶນການຊື້ອຸປະກອນເນາະ ການຮຽນ ແລ້ວກະໃຫ້ທຶນຊື້ອັນກະດອກກະດານເນາະ ອັນນີ້ແຫຼະພີ່ນ້ອງເອີຍ ແນວມາແອ້ມເຮັດໂຕະເຮັດຕັ່ງ ພີ່ນ້ອງເອີຍ ໃຫ້ນ້ອງໆເພິ່ນເນາະ ແລ້ວກະໃຫ້ທຶນຈ້າງອັນນາຍຄູ ພີ່ນ້ອງເອີຍເນາະ. ກະມື້ນີ້ກະຊິໄດ້ພານ້ອງໆເພິ່ນໄປກ່ອນເນາະ ໄປຊື້ປຶ້ມຊື້ສໍກ່ອນເນາະພີ່ນ້ອງ ອຸປະກອນການຮຽນກ່ອນເນາະ. ໂອເຄ ພີ່ນ້ອງ ບ່າວຫຼ້າຊິເຂົ້າໄປຫານ້ອງໆເພິ່ນເລີຍ. ໂອເຄ ພີ່ນ້ອງເອີຍ ຊິພານ້ອງລິນດາ ກັນຍາ ນ້ອງນ້ອຍເນາະ ແລ້ວກະທັງນ້ອງບິນລີ້ ແລ້ວກະຄອບຄົວນ້ອງໄກ່ທອງເນາະ ປະມານແປດຄົນ ພີ່ນ້ອງເອີຍເນາະ. ຊິພາໄປຊື້ປຶ້ມຊື້ສໍໄດ້ບັດນີ້ເນາະ. ໂດຍ. ສະບາຍດີເດີ. ສະບາຍດີ. ປາໂທ້ ເປັນຕາແພງກັນເບິດທຸກຄົນເລີຍເນາະມື້ນີ້. ຊິເປັນໜັງສືກັນລະ ດີໃຈຢູ່ບໍ່ນີ້? ໂດຍ. ມື້ອື່ນເດ້ຄູຊິມານີ້ເນາະ. ເອົາບໍ່? ຕັ້ງໃຈຮຽນເດີບັດນີ້ ເພາະວ່າ ທາງວ່າຫຼ້າກໍຊິໄດ້ຊື້ອັນໄມ້ເນາະພີ່ນ້ອງ ສັ່ງໄມ້ມາ ມາເຮັດໂຕະຕັ່ງໃຫ້ຊຸມເຈົ້າເດີ. ໂດຍ. ໂຕະຕັ່ງໂຕະສີຍາວໆນີ້ ນັ່ງສອງຊັ້ນ. ໂດຍ. ເນາະ ນັ່ງຄືໝາຍຄວາມວ່ານັ່ງສອງແຖວຫັ້ນນະ ສອງຄົນຫັ້ນ ອັນນັ່ງ ເຈົ້າກໍສີ່ ເຂົາກໍສີ່ຄົນ ສີ່ ສີ່ເປັນແປດຈັ່ງຊີ້ນະ. ນັ່ງໂຕະດຽວສີ່ຄົນ. ເດ້ ມັນຈະດີ. ວັນນີ້ກະມີບ່ອນວາງໜັງສື ກະດານ ກະດານນຳແດ່ເນາະ. ຜູ້ທີ່ທາງຜູ້ໃຫຍ່ເພິ່ນຝາກມາ 200 ເນາະພີ່ນ້ອງເນາະ 200 ຫຼຽນພີ່ນ້ອງເອີຍ ຕີເປັນເງິນກະພໍດີ ຕີເປັນເງິນກີບກະ 4,200,000 200,000 ກວ່າໆ ພີ່ນ້ອງເອີຍເນາະ. ກະຊິໄດ້ພາຊຸມເຈົ້າໄປຊື້ອັນນ່າ ປຶ້ມສໍກ່ອນເນາະ. ປຶ້ມນີ້ຊິເອົາຄົນລະຈັກຫົວດີ? ຫຶ? ເອົາສອງ ເອົາຄົນລະຫ້າໂລດເດີ ເຜື່ອໄວ້ເນາະ. ບໍ່ຮູ້ວ່າມັນເຫຼັ້ມເທົ່າໃດ ເຮົາໄປເບິ່ງກ່ອນເນາະ. ສະນັ້ນກໍເອົາຄົນລະສາມກ່ອນເນາະ. ໂດຍ. ມັນໄປເບິ່ງງົບປະມານຂອງເຮົາກ່ອນພີ່ນ້ອງ ວ່າມັນຊິສ່ຳໃດ ແລ້ວກໍມີມິກ ມີອັນແກ້ວນ້ຳດື່ມອີກ. ແກ້ວນ້ຳດື່ມແບບວ່າ ອັນນັ້ນເດ້ ຈອກນະ ແບບຈອກພລາສຕິກເດ້. ໂດຍ. ໃສ່ທໍ່ແລ້ວກໍດູດໄວ້ ເວລາຮຽນນີ້ ເຂົ້າຫ້ອງຮຽນຄືຫ້ອງຮຽນເດີ. ກົດລະບຽບໃດ໋ ບາດນີ້ມີກົດລະບຽບໃດ໋ ບໍ່ໄດ້ໄປໃສກໍບໍ່ໄດ້ເດ້ ຍ່າງບໍ່ໄດ້ ຕັ້ງໃຈຮຽນຢູ່ຫັ້ນໃດ໋ເນາະ. ເພາະວ່າຊິເອົາຕຳຫຼວດມາຍາມຢູ່ໜ້າປະຕູນຳ ໃຜອອກໄປນີ້ບໍ່ໄດ້ເດ້. ອັນນັ້ນກໍ ຮະ ສີເລືອດ. ເພາະວ່າເຮົາຊິເຮັດອັນ ຂັ້ນໄວ້ ຂັ້ນໄວ້ ແລ້ວກໍມີກະດານ ແລ້ວກໍມີໂຕະແດ່ນະ ຮຽນນະ ຮຽນເນາະ ແລ້ວກໍມີຕຳຫຼວດຍາມອີກ ໃຜຊິອອກກະ ໃຜຂີ້ຄ້ານຮຽນ ຫຼືວ່າໃຜຮຽນບໍ່ເກັ່ງກໍຕຳຫຼວດຊິຈັບເລີຍຢູ່ໃນຫັ້ນນະ. ຈິງເຫລອ? ຈິງແລ້ວ. ໂອ້ ບໍ່ໄດ້ຕົວະເລີຍເນາະ. ຕັ້ງໃຈເດີສາ ຕັ້ງໃຈຮຽນເດີ. ໂດຍ. ໃຫ້ຕັ້ງໃຈເດີ ຕັ້ງໃຈເດີ. ຊິຂ້າຕົວຕາຍເລີຍ. ເອົ້າ ຂອງເພິ່ນກໍຢາກໃຫ້ຈຸເຈົ້າເປັນໜັງສືເດ້ເນາະ ແມ່ນບໍ່ລະ? ອ່ານເນາະ ອ່ານໄດ້. ວ່າຄູບັດນີ້ ຄູກໍມີໄມ້ແສ້ພ້ອມໄດ໋ ໃຜບໍ່ຟັງຄວາມຄູ ຄູຕີເດ້ ຈັບເລັບຍາວກໍບໍ່ໄດ້ອີກນີ້. ນີ້ເນາະ ຕ້ອງຮູ້ຈັກລະບຽບເນາະ ເພິ່ນຊິສອນລະບຽບເດີ ລະບຽບວິໄນ ປໍ ເລັບຕຳປີເລີຍ. ນີ້ເຮັດເລັບງາມບໍ່? ຕັດເລັບໃຫ້ນ້ອງເດີລູກ. ນີ້ ເລັບຍາວແຕ່ວ່າບໍ່ໄດ້ດຳ. ດີແລ້ວ ນີ້ ນີ້. ມີຄູຕີບໍ່? ມີຄູຕີບໍ່? ຕີແລ້ວ ເຂົາວ່າ ອັນນ່າ ບອກບໍ່ຟັງ ເພິ່ນກໍໄດ້ສອນ ອັນນ່າ ສະຫຼະອະ ສະຫຼະອາກ່ອນ ເລີ່ມແລກຫາ ກໍໄກ່ ຂໍໄຂ່ກ່ອນ. ຮຽນໃໝ່ອີກ. ປົບໜີໃຊ່ ບອກວ່າເອົາຕຳຫຼວດມາຍາມ. ເປັນກໍໄກ່ຂໍໄຂ່ລະຮຽນອີກ. ຕຳຫຼວດ ອັນນ່າ ອ້າຍລະ ເປັນກໍໄກ່ຂໍໄຂ່ກໍຮຽນອີກ. ແມ່ນ. ໂອ້ຍ ຕາຍແລ້ວ. ເຈົ້າເປັນລະບໍ່? ແຮ່ງດີ ເຈົ້າເປັນຫົວໜ້າໝູ່ບັດນີ້. ເປັນແລ້ວ ບໍ່ຕ້ອງຂຽນແລ້ວ. ເຈົ້າກໍຮຽນເລກໄປບັດນີ້ ເຈົ້າກໍຖາມເລກໄປ ເຈົ້າຮຽນ ເຈົ້າກໍຮຽນນຳເຂົາແຫຼະ. ໄມ້ຖ້ວຍ ຖ້ວຍ. ເຈົ້າກໍຮຽນຂຽນຖ້ວຍເຈົ້າ. ເຈົ້າເປັນແລ້ວ. ຮຽນແລ້ວໃຫ້ພວກນັ້ນ ແລ້ວກໍເຈົ້າກໍສອນພວກນີ້ນຳແດ່ອີກ ຖ້າເປັນແລ້ວກໍເນາະ ນາຍຄູກໍມັນຈະໄດ້ນະ ອັນ ເນາະ. ຕື່ນເຕັ້ນຢູ່ບໍ່ນີ້? ຕື່ນເຕັ້ນ ບໍ່ໄດ້ຕື່ນເຕັ້ນ. ຮະ? ດີໃຈ ດີໃຈຫຼາຍກວ່າເນາະ. ໂດຍ. ຢ້ານວ່າ ຕື່ນເຕັ້ນ ເຄີຍເຂົ້າແລ້ວ ບໍ່ເຄີຍ ຕື່ນເຕັ້ນເນາະ. ນີ້ແຫຼະພວກມັນບໍ່ເຄີຍເຂົ້ານີ້ເນາະ. ຕື່ນເຕັ້ນ ເພິ່ນວ່າ ຜູ້ໃຫຍ່ເພິ່ນເວົ້າວ່າ ຊິໃຫ້ຮຽນຈົນຮອດພຸ້ນແຫຼະ ຈົນຮອດອັນ ບໍ່ ຈົນຮອດອັນເດືອນ 9 ພຸ້ນ ຈົນເຂົ້າໂຮງຮຽນເປີດເທີມ ພຸ້ນ ຈະໄປເຂົ້າໂຮງຮຽນໃຫຍ່ບັດນີ້. ເອົາບໍ່? ພຸ້ນແຫຼະ ຈົນພໍດີເປີດເທີມ ອັນເທີມທີ 1 ຫັ້ນແຫຼະ ເປີດເທີມແລກເລີຍ ເປີດໂຮງຮຽນເລີຍ. ບໍ່ມີເພື່ອນ. ບັດນີ້ຊຸມເຈົ້າກະຊິໄດ້ຮຽນຈົບໃນ ປ.1 ແລ້ວກະ ບັດນີ້ໄປເຂົ້າໂຮງຮຽນກະ ປໍ ເກັ່ງກວ່າໝູ່ເລີຍ. ຄົນອີ່ຫຍັງວ່າໄປໂຮງຮຽນຄືຊິເກັ່ງກວ່າໝູ່ ເຂົາຊິຖາມແລ້ວບັດນີ້. ບໍ່ໄດ້ເຄີຍເຂົ້າໂຮງຮຽນ ບັດນີ້ໄປເຂົ້າໂຮງຮຽນພັດເກັ່ງກວ່າໝູ່ ບັດນີ້ ກໍໄກ່ ຂໍໄຂ່ ພັດໄດ້ ບາດນີ້. ນາຍຄູ ບັດນີ້ໄປເຈີນາຍຄູຢູ່ ອັນນ່າ ໂຮງຮຽນໃຫຍ່ນີ້ກະພໍດີສອບຜ່ານເລີຍບັດນີ້. ແມ່ນບໍ່ແຫຼະ? ປ.1 ປຫຍັງນີ້ ຄັນເກັ່ງຫຼາຍເພິ່ນກໍໃຫ້ຂຶ້ນ ປ.2 ໂລດນະ. ດີບໍ່ລະ? ຢາກເປັນກໍແຄ່ອ່ານໄດ້ຂຽນເປັນ ບໍ່ຢາກຈົບ. ເນາະ ມື້ນີ້ຄືແຕ່ງຕົວຄັກແທ້ນີ້ ງາມເນາະ ເຫັນບໍ່? ງາມເນາະເສື້ອນະ. ງາມ. ຊັກໃຫ້ນ້ອງເດີ ນີ້ມັນຢາກດຳແລ້ວເດີ. ເຮົາຈະຊັກເສື້ອມື້ເຊົ້ານີ້. ຊັກໃຫ້ນ້ອງນຳແດ່ນີ້. ເຮົາຊັກປານນັ້ນ. ນ້ອຍບໍ່ໄດ້ຊັກເສື້ອບໍ່? ແມ່ບໍ່ຊັກໃຫ້. ບໍ່ ຊັກແດ່. ແຕ່ອັນນີ້ຊັກຈົນສອງມື້ແລ້ວ. ຈະຊັກໃຫ້ນ້ອງຢູ່ບໍ່ນີ້? ລາວບໍ່ໄດ້ໃຫ້ຊັກ. ຊັກເດີ. ບໍ່ມີນ້ຳຢາ. ອັນນີ້ນຸ່ງໄປນຸ່ງມານີ້ເປັນຄົນເກົາຫຼີເລີຍນີ້ ແມ່ນບໍ່ເລີຍ? ວ່ານຸ່ງຄູ່ມື້ຫຼາຍກໍເປັນຄົນເກົາຫຼີ. ບໍ່ມີແພບ. ເໝັນຈົນກຸຍ. ບໍ່ມີແພບ. ຮະ? ບໍ່ມີແພບ. ໂອ້ຍ ແພບກໍຊິຊື້ໃຫ້ມື້ນີ້ ເອົາບໍ່? ເຢ້ ດີໃຈມາກ. ຊັກເດີ. ໃຫ້ເຮົາໄປຊື້ປຶ້ມ ເຮົາຊື້ແພບນຳແດ່ເນາະ. ໂດຍ ຄົນລະຖົງເນາະ. ແລ້ວກໍມື້ມັນໄປອີກ. ນ້ຳຢາ. ດີບໍ່ເລີຍ? ໄດ້ນ້ຳຢາເພິ່ນ. ດີ ດຽວມາຊັກຜ້າເດີຈັກໜ່ອຍເດີ. ຊັກແລ້ວ. ເອົາ ນ້ຳຢາ ບໍ່ໄດ້ມີແພບ ເອົານ້ຳແພບ. ນ້ຳຢາຫຍັງ? ນ້ຳຢາຕັດຜ້ານຸ່ມ. ມັນຊິໄດ້ຫອມເນາະ. ໂດຍ ຫອມ. ຢ່າໄປໃກ້ໆ ໄດ້ຄູ່ກະໄປໃກ້ໆ. ປ້າດ ຄືຫອມ. ຫອມແທ້. ຫອມ. ໂອ້ ນີ້ ເຮົາໄປໃກ້ໆ ກ່ອນ. ປ້າດ ຄືຫອມ. ພາກັນຊັກເດີ ເສື້ອຜ້າເດີ. ໂດຍ ດຽວຊິຊື້ແພບໃຫ້ເນາະ. ໂດຍ ໃສ່ປຸ໋ຍໄປໄດ້ບໍ່? ປານນີ້ນາຍຄູຊິມາຮຽນຈັກໜ້ອຍແຫຼະ ປະມານອັນຄ່ຳໆ. ບໍ່ ມື້ອື່ນ ເວົ້າສົມມຸດຊື່ໆ. ສົມມຸດວ່າເວລາສ່ຳນີ້ນະ ປະມານສ່ຳນີ້ເພິ່ນຊິມາ ຫຼືເພິ່ນເລີກໂຮງຮຽນຫຼັກແລ້ວກະເພິ່ນກໍຊິມາເລີຍຊີ້ນະເນາະ. 3 ໂມງ. ເຮົານອນກໍບໍ່ໄດ້ເດ້ ເຂົ້າໂຮງຮຽນ. ຮະ? ນອນໃນຫ້ອງຮຽນເລີຍ. ບໍ່ໄດ້ໃດ໋. ນອນໃນຫ້ອງຮຽນເປັນຫຍັງ? ກ່ອນເຮົາຊິເຂົ້າໂຮງຮຽນນີ້ ສ່ຳນີ້ເຮົາຕ້ອງຫົດຜັກຫົດຫຍ້າຫົດຫຍັງໃຫ້ມັນແລ້ວກ່ອນເດີ. ພໍດີນາຍຄູມາ ເຮົາກໍເຂົ້າໂຮງຮຽນເລີຍ ເຂົ້າໂຮງຮຽນເລີຍ ແລ້ວກໍເລີກຮຽນກໍເຂົ້າໄປຫາກິນເຂົ້າກິນນ້ຳ ເຮົາກໍນອນເລີຍເນາະ. ເຂົ້າໃຈນະ? ເອົາຫົດຜັກກ່ອນ ອີ່ຫຍັງໃຫ້ມັນແລ້ວລຽບຮ້ອຍກ່ອນ ຈັ່ງທຸກໆມື້ຕອນແລງເດີ ຕອນເຊົ້າ. ແຕ່ວ່າຕ້ອງຮຽນທຸກໆມື້ຕອນແລງເນາະ. ໂດຍ ໂດຍ ໂດຍ. ເຂົ້າໃຈບໍ່ນີ້? ນະ. ຢາກຮຽນ. ເອົາ ພີ່ນ້ອງເອີຍ ກະຊິໄປອັນບ້ານນ້ອງອັນໄກ່ທອງກ່ອນ ພີ່ນ້ອງເອີຍ ຊິໄປຊວນເພິ່ນອັນນະ ໄປຊື້ປຶ້ມສໍເນາະ ພີ່ນ້ອງເອີຍ. ຊິໄດ້ພາກັນໄປຊື້ປຶ້ມສໍກ່ອນ ພີ່ນ້ອງເນາະ ແລ້ວກະຊິໄປຮັບເອົາທາງນ້ອງອັນນະກ່ອນເດີ. ດຽວພີ່ນ້ອງເອີຍ ດຽວບ່າວຫຼ້າຊິໄປບ້ານນ້ອງໄກ່ທອງກ່ອນ ພີ່ນ້ອງເອີຍ ໄປຊວນເພິ່ນໄປເນາະ. ພີ່ນ້ອງເອີຍເນາະ ກໍເດີນທາງມາຮອດອັນເຮືອນນ້ອງໄກ່ທອງລະ ພີ່ນ້ອງ ວ່າຊິພາເພິ່ນໄປອັນຊື້ເອົາອຸປະກອນການຮຽນເນາະ ພີ່ນ້ອງ. ພຸ້ນທາງຊ່າງກໍໄດ້ ວ່າຈັ່ງໃດຊ່າງ? ສະບາຍດີ. ສະບາຍດີ. ຮະ? ວ່າເຮົາຊິປູນີ້ຕໍ່ແບບໃດ? ປູ ສະຫຼັບກັນຫຼືວ່າຈຸກັນເລີຍບໍ່? ກະແນວໃດທີ່ຊ່າງຖະໜັດກະເຮັດໄປຕາມຊ່າງເດີ. ຊ່າງຖະໜັດແບບໃດຊະ? ເພິ່ນວ່າຊ່າງວ່າຈຸ ຈຸກໍແລ້ວແຕ່ ເອົາ ຂໍແຕ່ມັນອັນນັ້ນກັນເລີຍ ຈຸກັນນະ. ເພິ່ນວ່າຈຸ ຈຸເລີຍກໍໄດ້ ເອົາ ຫົວຊົນຫົວເລີຍນະ. ນີ້ພີ່ນ້ອງເອີຍ ອັນນ່າ ຊິເຂົ້າໄປສອບຖາມທາງອັນນ່າ ແມ່ນ້ອງກ່ອນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ສະບາຍດີນ້ອງນາງ. ອັນນ່າ ນ້ອງປຸ້ຍໄປໃສ? ໄປຫາກິນນະ ໄປຫາຂຸດຂຽດອີກແລ້ວແມ່ນບໍ່? ມື້ນີ້ຊິພາໄປນະເດີ. ໃສອັນນ້ອງອັນພອນເດ້? ພອນຢູ່ພຸ້ນເລີຍ. ໂອ້ ຢູ່ພອນ ແລ້ວກະນ້ອງໄກ່ທອງໄປນຳກັນສາມຄົນເດີ ເຈົ້າໄປ ໄປ. ນ້ອງລິນດາ ນ້ອງຫຍັງຖ້າຢູ່ພຸ້ນ. ຫັ້ນແຫຼະ ຢູ່ເຮືອນນ້ອງລິນດາ ກັນຍາຫັ້ນແຫຼະ. ພອນ ເພາະວ່າໄປເດີ ໄປຮຽນເດີ. ສະບາຍດີ. ມື້ນີ້ຊິພາໄປຊື້ປຶ້ມສໍເດີ ນ້ອງໄກ່ທອງ. ໂດຍ. ໄປນຸ່ງສົ້ງດີໆກັບເສື້ອໄປ. ໂດຍ. ບໍ່ມີເສື້ອໃສ່ບໍ່ລູກ? ນີ້ໄປ ໄປພຸ້ນ ຄືໄປນຸ່ງສົ້ງເສື້ອແຂນຍາວໄປ ສົ້ງຂາຍາວ. ພີ່ນ້ອງເອີຍ ເອົາ ລະຫວ່າງຖ້ານ້ອງໆ ພີ່ນ້ອງເອີຍ ນ້ອງຫຼ້າກໍຊິໄປສຳຫຼວດເບິ່ງເຮືອນຊານເພິ່ນນີ້ ພີ່ນ້ອງເອີຍ ກຳລັງໃຫຍ່ພໍສົມຄວນ ພີ່ນ້ອງເອີຍ. ໂອ້ ສະບາຍດີເດີພໍ່ນ້ອງ. ສະບາຍດີ. ໄກ່ທອງ ເຮັດຫຍັງອັນນີ້? ຫົດຜັກ. ຫົດຜັກ. ໂອ້ ຫົດຜັກ ພີ່ນ້ອງເອີຍເນາະ. ດີໆໆ ຄັກແຫຼະ ພີ່ນ້ອງເອີຍ. ຫົດຜັກ. ຫົດຜັກຫົດໝາກພິກແມ່ເພິ່ນວ່າ. ຜັກງາມແລ້ວບັດນີ້ເນາະ. ໂດຍ. ພີ່ນ້ອງເອີຍ ກຳລັງຂຶ້ນ ກຳລັງຂຶ້ນ. ໝາກແຕງຍັງບໍ່ທັນໄດ້ອອກຈັກ. ໝາກແຕງນີ້ມັນສົງໄສມັນອັນນັ້ນແລ້ວ ໝາກແຕງ ຢ້ານມັນເນົ່າ ຢ້ານມັນເນົ່າ ບໍ່ເປັນແລ້ວເນາະ. ໂດຍ. ໝາກແຕງເນົ່າ ດຽວເຮົາຊິໄປ ອັນນ່າ ໄປເບິ່ງສວນເພິ່ນແປັບໜຶ່ງເນາະ ໄປ ພີ່ນ້ອງເອີຍ. ນີ້ ຮອບໆເຮືອນເພິ່ນ ແລ້ວຄ່ອຍຍ່າງເຂົ້າໄປເບິ່ງສວນ ພີ່ນ້ອງເອີຍ. ໂອ້ ສູງເນາະ ສູງພໍແລ້ວເນາະ. ໂອ້ ນີ້ງາມ ສູງສ່ຳນີ້ເນາະ. ອໍ ເຮືອນລາວນີ້ງາມເດ້ພີ່ນ້ອງເອີຍ ງາມໆໆ ສູງເລີຍ. ຄັກເດ້ເຮືອນນີ້ ເຫັນບໍ່? ຄັກເນາະ. ໃຫຍ່ກໍໃຫຍ່ ອໍ ໃຫຍ່ກໍໃຫຍ່ ໂຊກດີອີ່ຫຼີພີ່ນ້ອງເອີຍ. ໂອ້ ຄັກອີ່ຫຼີສ່ຳນີ້ ນີ້ ບໍ່ແມ່ນວ່ານ້ອຍນະນີ້ພີ່ນ້ອງເອີຍ ເລີເຄີຢູ່ນີ້. ໂອ້ ນີ້ ສະບາຍດີ. ໂດຍ ສະບາຍດີ. ອ້າຍນ້ອງໄກ່ທອງພີ່ນ້ອງເອີຍ. ອັນ ເປັນຈັ່ງໃດບາດນີ້ ຄັກບໍ່? ໂດຍ. ລຳບັກໃຫຍ່ໜຶ່ງເນາະ. ງາມແລ້ວ. ງາມແລ້ວຕິ? ສູງກໍສູງ ສູງກໍສູງ ພໍດີງາມເລີຍເນາະ. ໂດຍ ພໍດີງາມ. ໂອ້ ຄັກອີ່ຫຼີ. ນີ້ມັນຕ້ອງຂະໜາດນີ້ງາມເນາະ. ຄັກແລ້ວບາດນີ້ ຊິຂຶ້ນໄປປູແປ້ນເລີຍບໍ່ນະ? ປໍ ໃສ່ຕົງອີ່ຫຍັງຮຽບຮ້ອຍເບິດແລ້ວນີ້. ໂດຍ ໃສ່ແລ້ວ. ປໍໂທ້ ກົບຢູ່ເທິງເລີຍນະ ກົບຢູ່ເທິງເລີຍ. ໂອ້ຍ ໄວເຕີບເດ້ນີ້ເນາະ. ຕັດຫຼັງຄາກໍແລ້ວແລ້ວ ສະມື້ອື່ນມື້ຮືເນາະ. 3 ວັນ 3 ວັນ ປະມານ 3 ວັນ ປະມານ 3 ວັນ ເຮັດເສັດເລີຍ. ໂອ້ ໃສ່ຫຼັງຄາ ນັອດເພິ່ນຈັບຮຽບຮ້ອຍເບິດເລີຍພີ່ນ້ອງເອີຍ ຢູ່ເທິງ. ໂອ້ ໄວເຕີບພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຊິພານ້ອງໆເພິ່ນໄປຊື້ອຸປະກອນການຮຽນກ່ອນພີ່ນ້ອງເອີຍເນາະ. ອັນນີ້ກໍເຮັດຕາມຈຸດປະສົງຂອງອັນຜູ້ໃຫຍ່ໃຈດີທາງອັນເອື້ອຍເພິ່ນເນາະ ຈາກທາງເມືອງນອກພີ່ນ້ອງເອີຍເນາະ. ຄືຜູ້ໃຫຍ່ໃຈດີເພິ່ນບໍ່ປະສົງອອກນາມພີ່ນ້ອງເອີຍເນາະ ກໍຖືວ່າເພິ່ນກໍໄດ້ໃຫ້ການສຶກສານີ້ແຫຼະ ຊິໄດ້ຈ້າງຄູພິເສດມາສອນພີ່ນ້ອງເອີຍເນາະ ມາສອນນ້ອງໆເພິ່ນ ແຕ່ວ່າຊິໄປຕົກລົງລາຄາກັບຄູໃໝ່ອີກຄັ້ງໜຶ່ງເນາະ ບໍ່ຮູ້ວ່າເພິ່ນຊິວ່າຈັ່ງໃດອີກຕໍ່ໄປເນາະ. ພ້ອມແລ້ວບໍ່? ໄປ ໄປເລີຍບາດນີ້. ພ້ອມ ຍ່າງໄປເນາະ. ໂອເຄ ພີ່ນ້ອງເອີຍ ມາແລ້ວເຈົ້າກໍຊື້ເຜື່ອເອື້ອຍເຈົ້ານຳເນາະ ປຶ້ມຊໍມິກ ພີ່ນ້ອງເອີຍ. ເອົາ ໄປພໍ້ກັນຢູ່ບ້ານນ້ອງລິນດາ ພີ່ນ້ອງເອີຍ ບາດນີ້. ໂອເຄ ພີ່ນ້ອງເອີຍ ສອງ ສີ່ ຫົກ ເຈັດ ຂາດສອງຄົນ ເອີຍ ຂາດຄົນໜຶ່ງ ນ້ອງປຸ້ຍເນາະ ໄປຫາກິນ ໄປຫາກິນ. ໄປບາດນີ້ ເຮົາຊິໄປຊື້ອັນປຶ້ມຊໍກັນເນາະ. ໄປ ໂອເຄ ເດີນໄປຕະຫຼາດພີ່ນ້ອງ ໄປພໍ້ກັນຢູ່ຕະຫຼາດ. ອັນນີ້ກໍຊິພານ້ອງໆຍ່າງໄປເນາະພີ່ນ້ອງເນາະ ກໍບໍ່ໄກປານໃດພີ່ນ້ອງເອີຍເນາະ ກໍຊິປະມານ 2 ຫຼັກພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ນ້ອງໆເພິ່ນກໍພ້ອມກັນຍ່າງໄປເນາະ. ດຽວເຮົາຊິໄປພົບພໍ້ກັນຢູ່ອັນນ່າຕະຫຼາດເນາະພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ໃນທີ່ສຸດກໍເດີນທາງມາຮອດເນາະ. ເມື່ອຍບໍ່? ໄປຫາທາງພຸ້ນ ໄປຮ້ານເອື້ອຍສົມໄປ ໃຫ້ເພິ່ນຈັດໃຫ້. ເຈ້ສົມໄປ ນີ້ພີ່ນ້ອງ ໃຫ້ເພິ່ນ ນີ້ ພໍຊ່ວງນີ້ເສື້ອຜ້າເພິ່ນເອົາມາຫຼາຍໆ ພີ່ນ້ອງເອີຍ ມັນບິດຝົນແລ້ວມີຄົບເບິດເລີຍນີ້. ອໍ ໂທ້ ໄປ ເຂົ້າໄປເລືອກເອົາເດີ. ມີຈອກບໍ່? ຈອກແກ້ວທີ່ວ່າມີດູດ ມີທໍ່ດູດນະ ຈອກພລາສຕິກຫັ້ນນະ. ຮະ? ແບບຈອກທີ່ວ່າມີຫຼອດດູດນະ. ກະຈອກພລາສຕິກ ແຕ່ມັນຊິເປັນແບບນີ້ ມັນມີແຕ່ຫຼອດ. ອໍ ໂອເຄ ເອົາແບບຊີ້ແຫຼະ. ອັນເທົ່າໃດນີ້ຮະ? ອັນເທົ່າໃດນີ້? ອັນນີ້ 75 ພັນ. ອໍ ຄືແພງແທ້ວະ. ຫຼຸດໄດ້ຢູ່ ອັນນັ້ນເປັນໜ່ວຍ 70 ຊິເອົາຈັກໜ່ວຍ. ມັນມີລຸ້ນນີ້ ແລ້ວກໍມີໜ່ວຍແສນປາຍ ຕົວນັ້ນຊິໃຫຍ່ກວ່າ. ຈອກ 70 ພຸ້ນນີ້. ປ້າໂທ້ ແພງເກີນເນາະ. ບໍ່ມີຖືກບໍ່? ຖືກກວ່ານີ້ມີບໍ່? ມີແຕ່ລຸ້ນນີ້ແຫຼະ. ມັນຊິພໍບໍ່ແລ້ວງົບປະມານ? ເອົາຈັກໜ່ວຍ ເຮົາຊິຫຼຸດ ເອົາຫຼາຍເຮົາກໍຫຼຸດໃຫ້. ຮະ? ຊິເອົາຈັກໜ່ວຍ? ແຕ່ລະຄົນເລີຍແຫຼ້ວ ເຈັດຄົນ ແປດຄົນ ມັນໄລ່ຫຼຸດຈັກແສນ? ຮະ? 60 ໄປ ຜູ້ໄປເລືອກ. ມັນຖືກຈັກແສນ ສະເພາະຈອກນີ້ກໍໄດ້ ຈອກແບບຊີ້ນີ້ ແປດໜ່ວຍບໍ່? 480,000 ພີ່ນ້ອງ. ປ້າ ສະເພາະຈອກນະ ຖ້າໄດ້ປຶ້ມຊື້ ເອົາໄປຊື້ປຶ້ມກ່ອນ ມາໄລ່ຈຳນວນປຶ້ມສໍກ່ອນ ຈັ່ງ ຖ້າວ່າເຫຼືອເຮົາຈັ່ງຊິຊື້ຈອກໃຫ້ເຂົາ. ເບິ່ງກ່ອນພີ່ນ້ອງເອີຍ. ປາດໂທ້ ພາກັນເລືອກຫຍັງຫັ້ນນະ? ບໍ່ໄດ້ມາຊື້ອັນນັ້ນໄດ໋ນີ້ຫາ ມີແຕ່ຊື້ປຶ້ມສໍຊື່ ຖ້າຊື້ສົ່ງຊື້ເສື້ອນີ້ ງົບມັນຊິບໍ່ມີ. ຢາກໄດ້ສົ່ງເສື້ອບໍ່? ບໍ່ເປັນຫຍັງ ບໍ່ມີເງິນ ບໍ່ເປັນຫຍັງ. ນີ້ ມີແຕ່ວ່າງົບຊື້ອັນນ່າ ປຶ້ມສໍຊື່ໆເນາະ. ເຮົາບໍ່ໄດ້ເຂົ້າໂຮງຮຽນໃຫຍ່ ເຮົາກໍເລີຍໃສ່ຊຸດທຳມະດາເນາະ. ແມ່ນ ເອົາ ຢ່າໄປເຮັດຂອງເພິ່ນລູກ ໄປ ມາເອົາອັນນີ້ ມາເອົາປຶ້ມສໍໃຫ້ເພິ່ນຈັດໃຫ້ໄປ. ມິກ ແລ້ວກໍມາເອົາກະຕິກນ້ຳ ເອົາໄວ້ເລີຍ. ຮະ? ເອີ ຫົວໃຫຍ່ ຫົວເທົ່າໃດນີ້? ຂາຍເປັນໂລ. ໂລເທົ່າໃດນີ້? ໂລໜຶ່ງ 85. ໂລ 85. ມັນມີຈັກເຫຼັ້ມນີ້ ເບິ່ງດູ. ຕົວນີ້ຫົວໃຫຍ່ສຸດ ມັນມີແຕ່ຫ້າ ອີກແບບໜຶ່ງຫົວນ້ອຍຊິມີ 10. ເອີ ເອົາມາເບິ່ງຫົວນ້ອຍ ຕົວນີ້ ນີ້ປຶ້ມ ເບິ່ງຊິໃຫ້ຄົນລະສາມເຫຼັ້ມ 80 ຄົນລະສອງ. ລູກຫຼາຍອີ່ຫຼີ. ເອີ ເອົາແບບນີ້ຫຼືຊິເອົາແບບນີ້? ແບບນີ້ ຕົວນີ້ເປັນຫົວກາງລະ ລາຄາເທົ່າໃດນີ້? ຕົວນີ້ມັນຊິມີ 10 ຫົວບໍ່? ເອີ 95. 95 ເອົາສັບກັນເນາະ. ສັບ ສັບກັນຕົວນີ້ ອັນນີ້ຫົວນ້ອຍ ຕົວນີ້ມີແຕ່ 50 ພັນ. ເອົາສ່ຳນີ້ນີ້ ເອົາສັບກັນເນາະ. ເອົາໄລ່ໃສ່ຄົນລະສອງຫົວ. ໄລ່ໃສ່ດູຄົນລະສອງຫົວ ແປດຄົນ. ນີ້ກໍຍັງເຫຼືອຢູ່ນີ້. ໂອເຄ ຈະເອົາໄວ້ໃຫ້ຄູນຳແດ່. ເອົາສ່ຳນີ້ ມິກເດ້ ຈະເອົາມາ ມິກສໍ ນີ້ບິກນີ້ ເອົາຄົນລະຈັກກ້ານ? ມິກນີ້ເອົາຄົນລະສອງ ອັນລະ ມິກ ອັນລະ ສໍນີ້ເອົາຄົນລະກ້ານຄູ່ກັບມິກ. ເອົາຄົນລະສອງກໍໄດ້ ເຜື່ອມັນເບິດ ຫຼືວ່າເຮົາຊິຊື້ເປັນກະປຸກບໍ່? ມັນມີແຕ່ຍ່ອຍແບບນີ້ນະ. ມີແຕ່ສໍຫັ້ນແຫຼະ ມີເປັນແພັກ ນະ. ໃສ ສະນັ້ນກະເອົາໄລ່ໃສ່ອັນນີ້ຫາ ອັນສໍນີ້ຄົນລະສອງ ແລ້ວກະມິກຄົນລະສອງ ອັນນີ້ໄລ່ເອົາ. ແລ້ວຢາງລຶບໃຫ້ເຂົາແດ່ເດີ ແລ້ວກະມີບໍ່ອັນ ໂຕອັນ ເຂົາເອີ້ນອີ່ຫຍັງວ່າ ແນວແຫຼມສໍ ແຫຼມແລ້ວສໍ. ກໍບໍ່ມີ. ລະຊິໄປຫາຢູ່ໃສລະບາດ ຊິເອົາຫຍັງແຫຼມມັນນີ້? ຮະ? ແດງ ແປດຄົນບໍ່? ເອີ ແປດຄົນ. ມິກກໍໄປເອົາເປັນແພັກເນາະ. ເອີ ໄປເອົາເປັນແພັກມາເລີຍກໍໄດ້. ຕັ້ງແຕ່ອັນຢາງລຶບ ເອົາບໍ່ຢາງລຶບ? ເອີ ຢາງລຶບເອົາ. ຢາງລຶບ ແລ້ວກໍບິກ ເອີ ບັນທັດເດ້ ເອົາບໍ່ບັນທັດ? ເອົາ. ຕ້ອງໄດ້ໃຊ້. ເອົາຄົນລະອັນເນາະ ບັນທັດເນາະ. ໂດຍ ແປດອັນ. ແຕ່ວ່າເຮົາຮຽນໃນເຮືອນນີ້ ເຮົາບໍ່ຕ້ອງໃຊ້ອັນນັ້ນກໍໄດ້ເນາະ. ບໍ່ຕ້ອງໃສ່ກະເປົາເນາະ. ເຮົາເອົາໄວ້ແລ້ວເຮົາກໍເອົາຂຶ້ນໄປເກັບອັນນ່າ ບ່ອນນອນໃຜບ່ອນນອນມັນເນາະ. ໄດ້ບໍ່ລະ ບໍ່ໄດ້ ໄດ້ຊິເກັບດອກ. ໂອ້ ຖ້າແບບໄປຊື້ກະເປົານີ້ ງົບນີ້ບໍ່ພໍເດ້ພີ່ນ້ອງເອີຍ. ມັນແຫຼະຫຼາຍຄົນ. ມັນງົບ 4 ລ້ານ ຊິບໍ່ໄດ້ຮອດໂຕະຮອດຕັ່ງພີ່ນ້ອງເອີຍ. ເອົາແບບວ່າຂອງເຮົາສອນໃນເຮືອນເນາະ ເຮົາບໍ່ໄດ້ໄປຮຽນໃນນັ້ນເນາະ. ອັນນີ້ຮຽນແລ້ວກໍພາກັນປະໄວ້ໃນ ເອີ ປະໄວ້ໃນເຮືອນ. ເອີ ມີແຕ່ຊິໄປເອົາອັນນັ້ນຫັ້ນແຫຼະໃຫ້. ເອີ ມິກກັບສໍ. ປາໂທ້ ແລ້ວກະກະຕິກກິນນ້ຳຄົນລະອັນເນາະ. ປຶ້ມຄົນລະສອງຫົວເນາະ. ເອີ ຄົນລະສອງຫົວ. ເອີ ມີຫົວນ້ອຍຫົວໃຫຍ່ເດ້. ວິຊາພາສາລາວນີ້ແຫຼະ ຮຽນພາສາລາວກ່ອນອັນແລກ. ພີ່ນ້ອງເອີຍ ກະດານໃຫຍ່ພີ່ນ້ອງເອີຍ ຂ້ອຍຊິສັ່ງເພິ່ນ. ແວະຊື້ກະດານໃນເຊໂນມີບໍ່? ຈັກຮ້ານເຂົາຂາຍກະດານນັ້ນ ບ່ອນສອນນັກຮຽນຫັ້ນບໍ່? ອັນບ່າວຫຼ້າລາວຢາກໄດ້ກະດານ ບ່ອນເຂົາສອນນັກຮຽນຫັ້ນໃນເຊໂນຫັ້ນ ເຈົ້າຮູ້ຈັກຮ້ານຢູ່ບໍ່? ມີຢູ່ບໍ່? ຢູ່ສະຫວັນມີບໍ່? ຄັນມື້ໜ້າກໍຊິນະ. ມັນຕ້ອງຢູ່ສະຫວັນພຸ້ນຕິ ກະດານອັນໃຫຍ່ໆ ຫັ້ນນະ. ເອີ ກະດານຂາວໆ ກະດານແບບນັ້ນເດ້ ກະດານແບບເຂົາສອນ ກະດານທີ່ເຂົາຂາຍແບບວ່າ ກະດານພິເສດນະ ແບບ ອັນບ່າວຫຼ້າລາວຢາກໄດ້ກະດານ ກະດານນະສາວ. ຕະໂດ ອັນເຈົ້າຮູ້ຈັກບໍ່ ຮ້ານເຂົາຂາຍກະດານ ກະດານໃຫຍ່ໆ ນະ? ປະມານແມັດຄູນແມັດ. ແມ່ນ. ເອີ ຊິມາ ອັນ ຖາມເຂົາແດ່ເດີ ຖາມເຂົາແດ່. ຄືຊິບໍ່ໄດ້ດອກ ນອກຈາກມື້ໃໝ່ລາວໄປພຸ້ນ. ເອີ ມື້ໃໝ່ກໍຈະຊິສັ່ງນຳເນາະ. ໂອເຄ ມື້ໃໝ່ພຸ້ນແຫຼະ. ໂອເຄເນາະ ຮອດເຊໂນແຫຼະ. ເອີ ຮອດເຊໂນ ອັນ ໂອເຄ ສາວ ເອົາແຕ່ໂຕນີ້ກ່ອນ ມື້ນີ້. ບິກນະບໍ່ມີ ມີແຕ່ອັນນີ້ ເອົາມາເປັນແພັກ. ໂອເຄ ເອົາເປັນແພັກກໍໄດ້. ເອີ ມາປັນກັນເດີ. ເອີ ແປດອັນເນາະ ຄົນລະອັນເດີ ຢ່າລືມເດີ ໃຊ້ແລ້ວຂອງໃຜຂອງມັນເດີ ດຽວຊິໄປປັນໃຫ້ເດີ. ໄລ່ເບິ່ງດູບັດນີ້ ເຈ້ສົ້ມ. ມາໄລ່ເບິ່ງກ່ອນ. ພີ່ນ້ອງເອີຍ ໃຫ້ເພິ່ນໄລ່ເງິນກ່ອນ ແລ້ວກະຊິເບິ່ງໃນຈຳນວນເງິນເພິ່ນລວມວ່າເທົ່າໃດເນາະພີ່ນ້ອງ. ດຽວເບິ່ງ ຊິເຂົ້າໄປເບິ່ງເພິ່ນໄລ່ກ່ອນ. ປຶ້ມຊໍ ຖ້າວ່າອັນນັ້ນກະ ກະຕິກນ້ຳນະ 400,000 ແມ່ນບໍ່? ໃຫ້ນ້ອງໆ 480,000. ພາກ່ອນເບິ່ງໄລ່ເບິ່ງໂຕນີ້ກໍມັນຕົກເທົ່າໃດ. ອັນນີ້ມັນຖາດແປດອັນ. ລວມເບິດນີ້ເນາະ 570,000. ໂອເຄ ຊັ້ນນະກະເອົາກະຕິກອັນນັ້ນທີ່ນະ ເອົາມາອີກ. ຮະ ເຈັດ ອະ 480,000. ກະຕິກເອົາຈັກໜ່ວຍ? ເອົາແປດໜ່ວຍເດ້. ແປດໜ່ວຍ. ເອີ ລົດໃຫ້ ເອົາ 60 ເນາະ. ກະຕິກແປດໜ່ວຍ ເອົາຄົນລະໜ່ວຍພີ່ນ້ອງ. ກະຕິກດູດນ້ຳຂອງເດັກໆ ພີ່ນ້ອງເອີຍ ກະຕິກນີ້ ເຂົ້າໃຈເນາະ. ເຮົາຫາຍນ້ຳເຂົ້ານີ້ ເວລາຊິເຂົ້າຫ້ອງຮຽນເດີ ຟັງເດີ ແຕ່ລະຄົນເດີ ເວລາເຂົ້າຫ້ອງຮຽນຫ້ອງນ້ຳ ຫາຍຊະນີ້ໃຫ້ເຕັມເດີ. ຖືໃຜຖືມັນ. ບໍ່ໃສ່ທໍ່ກໍໄດ້ ມັນຂັດແບບນີ້ແລ້ວມັນຊິມີອັນນັ້ນຫັ້ນແຫຼະ. ເອີ ກິນໄດ້ເລີຍ ມັນຊິດູດອອກມາໃນນີ້ເລີຍ ຫຍັງປະມານນີ້ນະ. ໂອເຄ ພໍດີ ໂຕນີ້ 480,000 ເນາະ. ເກັບໃສ່ກັນນະເລີຍ. ພໍດີເປັນລ້ານໜຶ່ງກັບ 50,000. 1,150,000. ລ້ານໜຶ່ງກັບ 50. ອໍ 1,050,000 ພີ່ນ້ອງເອີຍ ທັງເບິດ. ປານນີ້ເບິ່ງ ອຸປະກອນການຮຽນນີ້ ຄືວ່າຄົບເບິດແລ້ວວ່າ ປຶ້ມຫຍັງເຮົານີ້ເນາະ ຄົບເບິດແລ້ວ. ໂອເຄ ເອົາ ອັນນີ້ບໍ່ໄດ້ຊື້ຊຸດນັກຮຽນນະພີ່ນ້ອງ ຖ້າໄປຊື້ຊຸດນັກຮຽນນີ້ ໂຫ ລະດັບ 5 ລ້ານ ມັນຫຼາຍຄົນເນາະ. ເອົາ ກະເອົາສ່ຳນີ້ໄປກ່ອນເນາະ ແຕ່ວ່າຊິສັ່ງກະດານໃຫຍ່ນຳເດີ. ເພິ່ນຊິເຂົ້າອັນນ່າ ໃນເມືອງມື້ໃດອີກລອບ? ຕ້ອງເບິ່ງ ເພາະວ່າມັນຫາກໍຮອດຄິວ ມັນຕ້ອງຖ້າເບິ່ງຄິວ ບໍ່ຊັ້ນ ໂດຍ ໂອເຄ ເອົາ ໂອເຄ ພີ່ນ້ອງເອີຍ ດຽວເວລາຊິຈ່າຍເງິນ ແລ້ວກະໄປຮອດເຮືອນຊິແບ່ງໃຫ້ ຊິໃຫ້ນ້ອງໆແບ່ງກັນໃຫ້ມັນຄົບເບິດທຸກຄົນເລີຍເນາະ. ເອົາຖົງໃຫຍ່ມາໃສ່ໃນຖົງໜຶ່ງ. ເອົາຖົງໃຫຍ່ມາ. ເຫັນບໍ່ ຖົງອັນນັ້ນ ເອົາຕົວໃຫຍ່ເດີ. ອ້າວ ນ້ອງກັນຍາດຶງອອກມາຫົວໜຶ່ງ. ຮະ? ເອີ ຫົວໜຶ່ງ ໃຫ້ເອື້ອຍສົມນັບ. ນັບ. ທັງເບິດ 4,250,000 ເອີຍ ເອີ ຖືກຕ້ອງລະພີ່ນ້ອງ 4,250,000 ເງິນ 200 ໂດລາເນາະ. ເວລາກໍຈະໃຊ້ຈ່າຍ ອັນ ອີກສ່ວນໜຶ່ງກະ ລ້ານໜຶ່ງກັບ ອີກສ່ວນໜຶ່ງກໍຊິໃຊ້ຈ່າຍເປັນຄ່າລົດຂອງ ຄ່ານ້ຳມັນຄູພີ່ນ້ອງເອີຍເນາະ. ເຮົາກໍຊິໄດ້ມອບໃຫ້ຄູໃນຈຳນວນ 40 ຫຼຽນ ເອີຍ 20 ຫຼຽນພີ່ນ້ອງເອີຍເນາະ. ຕ້ອງຂໍໂທດຂໍອະໄພນຳ. ເອົາມາ ຢາງລູກ ຢາງຫຼົ່ນໄປກີ້ນີ້. ເອົາ ພ້ອມໝົດແລ້ວບໍ່ບາດນີ້? ເອົາ ຖືເອົາບາດນີ້. ປຶ້ມເດ້ສະ. ແຖມຂະໜົມອີກ. ມາເດ້ ແຖມຂະໜົມນ້ອງໆ ຍ່າງກິນໄປນຳທາງເດີ. ເອົາ ພີ່ນ້ອງ ຊິໄດ້ໃຫ້ທຸກຄົນໄປພົບພໍ້ກັນອີກຢູ່ເຮືອນ ລະຊິໄປແບ່ງປຶ້ມຊໍໃຫ້ນ້ອງໆເພິ່ນເນາະ. ໂອເຄ ເອົາ ພີ່ນ້ອງເອີຍເນາະ ພໍເດີນທາງມາຮອດແລ້ວເນາະ ທາງບ່າວຫຼ້າກໍຊິໃຫ້ທາງນ້ອງລິນດາເນາະ ຜູ້ທີ່ເຄີຍເຂົ້າໂຮງຮຽນແມ່ນບໍ່ ປັນປຶ້ມໃຫ້ນ້ອງແຕ່ລະຄົນ ຄົນລະສອງຫົວ ແລ້ວກໍມິກຄົນລະສອງ ອັນຊໍຄົນລະສອງ ໄມ້ທັດຄົນລະອັນ ອັນແນວ ເອີ້ນຜົນຊໍ ອັນໜຶ່ງ ເອີ ຄົນລະອັນເດີ. ແລ້ວກໍກະຕິກຄົນລະອັນ. ເອົາ ໃຜຊິເອົາກ່ອນ? ຍ່າງລົງມາພີ້ ຍ່າງລົງມາລຸ່ມພີ້. ມາ ຍ່າງ. ໃຜຊິລົງມາເອົາກ່ອນ? ພີ່ນ້ອງເອີຍ ເອີ ໜຶ່ງ ແລ້ວກໍມິກສອງ ໄມ້ທັດອັນໜຶ່ງ. ຢ່າງລຶບອັນນັ້ນເດ້ ອັນນັ້ນ ເອີ ແລ້ວກໍຂວດນ້ຳ ຂວດນ້ຳອັນໜຶ່ງ. ເລືອກເອົາ ໃຜຢາກໄດ້ອັນໃດ ຊີ້ເອົາ. ເອີ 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 ເອົາ ມາ ຊິແຈກໃຫ້ມາ ແຈກໃຫ້ ເອີ ເອົານີ້ ເອົາເລີຍ ເອົານີ້ ເອີ ເອົາສີຫຍັງກໍໄດ້ ເລືອກເອົາ. ເອີ ເອົາ ຄໍບາດນີ້ ອອກມາພີ້ບາດນີ້ ອອກບາດນີ້. ເອີ ຂອບໃຈກ່ອນເດີ ເອົາຫາ ຂອບໃຈກ່ອນ ເອີ ຂອບໃຈ ເຫັນບໍ່? ເອີ ເອົາເລີຍ ເອີ ວ່າຕ້ອງວ່າຊັ້ນ ຂອບໃຈເອື້ອຍເຈົ້າເອງ. ຂອບໃຈ ໂດຍ ແລ້ວກໍເອົານັ້ນເດ້ນີ້ ກະຕິກເຈົ້າ. ເອົາຕົວນີ້ບໍ່? ຂອບໃຈ ເອົາຕົວນີ້ບໍ່? ເອີ ເອີ ເອົາຕົວນັ້ນກໍໄດ້ ເອີ ເອົາໄປ ໝາກສີນັ້ນ. ອັນນີ້ຄືຕອນມາໂຮງຮຽນໃສ່ນ້ຳມາເດີ ບໍ່ມີເວລາອອກໄປຫຼິ້ນໄປຍ່ຽວໄດ້ ມີແຕ່ໄປຍ່ຽວໄດ້ ກິນນ້ຳໄດ້. ໂອເຄ ເອີ ໂອ້ ແຈກເປັນນີ້ຫວ່າ ແຈກເປັນນີ້. ເອີ ຕ້ອງຂອບໃຈ. ເລືອກເອົາ ເອົາຕົວໃດບາດນີ້? ເອົາສີແບບດຽວກັນ ສີແບບດຽວກັນ. ນີ້ ເລືອກເລີຍ ນີ້ ວາງໃຜວາງມັນເດີ ຢ່າໃຫ້ຫຼົງກັນເດ້. ຂອບໃຈເດີ ຂອບໃຈເດີ. ເອີ ຂອບໃຈ ໃຫ້ກ່ອນ. ເອີ ເອີ ນົບກ່ອນ. ເອີ ບາດນີ້ນະເດ້ ບາດນີ້ ເອົາປຶ້ມ ເຮັດແນວໃດນະ? ບາດນີ້ກະຕິກລາວເດ້ສະ ກະຕິກນ້ຳເດ້. ເອົາ ລືມ ເອົາຕົວນີ້ບໍ່? ເອົາຕົວໃດ? ຢາກໄດ້ຕົວໃດ? ເອົາຕົວນີ້ບໍ່? ເອີ ເອົາ ເອີ ໂອເຄ ອອກບາດນີ້ ໃຜໄດ້ແລ້ວກໍອອກໄປພີ້. ເອີ ຊິມາປຶ້ມ ເອີ ເຫຼັ້ມໃຫຍ່ໜຶ່ງ ຖ້າວ່າພໍເທື່ອໜ້າຈະຊິຊື້ໃໝ່ໃຫ້ອີກ ປຶ້ມມາ. ເອີ ນ້ອງນ້ອຍບາດນີ້ ເອີ ນ້ອງນ້ອຍ ເອີ ໄດ້ໃຊ້ກະຕິກນ້ຳນ້ອງນ້ອຍເດ້. ເອົາຕົວໃດ ຕົວນີ້ບໍ່? ສີຂຽວງາມເດ້ ສີຂຽວ ເອົາສີຂຽວນີ້ດີກວ່າ ບໍ່ມີໃຜເອົາ. ເອົາຕົວໃດ? ເອົາສີເຫຼືອງໃຫ້ລາວ. ເອີ ສີນັ້ນແຫຼະ ແມ່ນສີເຫຼືອງ ອັນນີ້ສີຊົມພູ. ເອີ ສີຊົມພູ ສີຊົມພູ ລືມໄປ. ເອີ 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 ຢ່າໄປລວມກັນເດີ ຂອງໃຜຂອງມັນເດີ. ບາດນີ້ເດີ ຈັກໜ້ອຍຊິເວົ້າເລື່ອງລະບຽບເດີ. ເກັບອັນນັ້ນຂອງໃຜຂອງມັນມາ ບາດນີ້ເອົາມາທີລະຫົວ ເອົາມາຮຽນຫົວໜຶ່ງເກັບໄວ້ກ່ອນນີ້ເດີ. ແລ້ວມິກເອົາມາຄົນລະອັນກັບຊໍຄົນລະອັນ ແລ້ວກໍກະຕິກນ້ຳ ມາຮຽນໜັງສື. ໄດ້ເບິດແຫຼະ ຍັງເຫຼືອນ້ອງນາງ. ເອີ ເບິ່ງມັນ ເອົ້າ ລົມ ແກະໄດ້ແລ້ວນີ້ ແກະໄດ້ແລ້ວບໍ່? ເອີ ເອົາລົງມານ້ອງນາງເຈົ້າ ອອກມາ. ເອີ ເອີ ອັນເດ້ ຊິເຂົ້າ ໄດ້ມາເຂົ້າໂຮງຮຽນໃໝ່ ຊິໄດ້ເປັນໜັງສືບາດນີ້ເດີ. ດີໃຈຢູ່ບໍ່? ຄູຊິມາສອນມື້ອື່ນນີ້ແຫຼະ. ກະຕິກນ້ຳ ໂດຍ ເອີ ເອີ ເດ້ໆໆ ອັນແນວອັນນັ້ນຂອງເຈົ້າ ເອີ. ໂອ້ ມັນຕ້ອງວ່າຊັ້ນເນາະ. ເອົາ ບາດນີ້ຂອງເຈົ້າເອງບາດນີ້ ທີ່ເຫຼືອກໍເກັບ ໂດຍ ທີ່ເຫຼືອເກັບໄວ້ກ່ອນເນາະ. ໂດຍ. ເວລາຊິເກັບໄວ້ໃຫ້ໃຜບໍ່ພໍຈັ່ງອັນນັ້ນເດີ. ໂດຍ. ໃຜ ບໍ່ພໍຈັ່ງມາເອົາ ໃຜ ເອົາໄວ້ໃຫ້ອາປຸ້ຍອັນນີ້ ເອີ ເອົາໄວ້ໃຫ້ປຸ້ຍ ເອີ ເອົາໄວ້ໃຫ້ປຸ້ຍ ແມ່ນ ເອົາຕົວນີ້ ເອີ ໂອເຄ ບິກ ລິນດາ ເອີ ຮະ ບິກ ບິກບໍ່ໄດ້ ເອົາໄວ້ເມື່ອກີ້ນີ້ ບໍ່ມີນະ ບໍ່ມີບິກຈັກອັນເລີຍເດ້ຫະ ເອົາສອງ ເອີ ເອົາໄວ້ສອງ ເອີ ໃຜບໍ່ໄດ້ຫຍັງ ເອົາມາໃຫ້ແດ່ ເອີ ເອົາໃຫ້ເອື້ອຍເຈົ້າບັດນີ້ ເອົາໃຫ້ປຸ້ຍ ຖືເອົາ ຖືເອົາ ນີ້ ນີ້ໃສ່ຖົງນີ້ບັດນີ້ ໃຫ້ປຸ້ຍບັດນີ້ ເອີ ນີ້ ອັນນີ້ກໍຊິໄດ້ເມືອບິກນະ ນີ້ ນີ້ ມາຈັດໃຫ້ປຸ້ຍບັດນີ້ ເອີ ເອົາ ນີ້ໃສ່ຖົງນີ້ເດີໃຫ້ລາວ ນີ້ຄົບເລີຍ ເອົາ ເອີ ເອົາໃສ່ຖົງນີ້ ນີ້ ສອດ ນີ້ ເອີ ເອີ ແລ້ວກໍດິນສໍ ນ້ອຍ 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 ໂອເຄບໍ່ບັດນີ້? ໂອເຄ ນີ້ ນີ້ ນີ້ກະຕິກນ້ຳຂອງອັນປຸ້ຍນີ້ ເອົາໄປ ຖົງຢາງເລີຍ ເອີ ແຕ່ວ່າ ເອີ ອັນນີ້ເອົາເມືອໃຫ້ນ້ອງ ເອົາເມືອໃຫ້ ເອີ ເອົາໃຫ້ນ້ອງປຸ້ຍເດີ ເດີ ເດີນາງເດີ ເອົາ ອັນນີ້ເກັບໄວ້ກ່ອນ ອັນນີ້ຫາ ໃຜເບິດຈັ່ງມາເອົາ ປິດໄວ້ໃສ່ຜ້າ ອັນນີ້ຊິເກັບໄວ້ໃຫ້ນ້ອງໆເພິ່ນກ່ອນພີ່ນ້ອງເອີຍ ເກັບເອົາໄວ້ໃຫ້ນາຍຄູ ເອົາໃຫ້ນາຍຄູອັນນີ້ ນີ້ນາຍຄູເດີ ໃຫ້ນາຍຄູແຈກເອງບາດນີ້ ພີ່ນ້ອງເອີຍ ນີ້ ໃຊ້ຜ້າປິດເດ້ຕົວນີ້ ຜ້າປິດຢູ່ໃສ ຫາຜ້າປິດມາ ເອົາ ບາດນີ້ ອັນນັ້ນໄປນັ່ງຢູ່ແປ້ນພຸ້ນເດີ ຈັກໜ້ອຍເດີ ແລະຊິໃຫ້ຂອບບຸນຂອບຄຸນອັນທາງອັນເອື້ອຍເພິ່ນຢູ່ທາງອັນນ່າເມືອງນອກເນາະ ດຽວພີ່ນ້ອງເອີຍ ຫາແນວປິດກ່ອນ ມັນຢູ່ໃສ ບໍ່ເຫັນ ຫາຍໂຕໄດ້ເລີຍ ງົງ ດຽວ ຫາເບິ່ງກ່ອນພີ່ນ້ອງ ບໍ່ເຫັນຜ້າປິດນີ້ ເອີ ບໍ່ເຫັນ ດຽວຊິຖືໄວ້ ອ້າວ ພີ່ນ້ອງເອີຍເນາະ ພໍໄດ້ອັນໜັງສືແລ້ວເນາະ ແຕ່ລະຄົນ ເປັນຈັ່ງໃດບາດນີ້? ດີໃຈ ດີໃຈບໍ່ແຕ່ລະຄົນນີ້? ດີໃຈແຮງ ດີໃຈເນາະ ອັນນ່າ ບາດນີ້ ອັນນ່າ ຜູ້ໃຫຍ່ເພິ່ນເບິ່ງຫຼາຍ ເພິ່ນຢາກຮູ້ແຕ່ລະຊື່ ບອກຊື່ດູ ຊື່ຈັ່ງໃດນະ? ຮ້ອງຊື່ເຈົ້າຂອງ ອັນນ່າ ຊື່ນ້ອງນາງ ຊື່ນ້ອງລິນດາ ຊື່ນ້ອງກັນຍາ ນ້ອງກັນຍາ ຊື່ນ້ອງເມລີ ຊື່ນ້ອງນາງນ້ອຍ ນ້ອງນາງນ້ອຍ ນີ້ຊື່ນ້ອງໄກ່ທອງ ນ້ອງໄກ່ທອງ ນີ້ຊື່ນ້ອງພອນ ເອີ ນ້ອງພອນ ໂອເຄ ນັກຮຽນເຮົາ ໜ້າຮັກເນາະມື້ນີ້ເນາະ ເດັກໆໜ້າຮັກທຸກຄົນນະ ເຮົາທຸກຄົນລະຊອບໄປໂຮງຮຽນວ່າຊັ້ນ ມື້ນີ້ເນາະ ຊິເວົ້າເລື່ອງລະບຽບເດີ ຖ້າຄູມາມື້ອື່ນນີ້ ຕັ້ງໃຈຮຽນກັນເດີບາດນີ້ ເວລາຄືເວລາເນາະ ເຂົ້າໂຮງຮຽນມານີ້ຊິບໍ່ໄດ້ອອກໄດ໋ ເພາະວ່າຂວດນ້ຳນີ້ຫາຍມາທຸກຄົນເລີຍເດີ ມາເຂົ້າຫ້ອງ ເພາະວ່າມື້ອື່ນນີ້ເຮົາຊິເປີດໂຮງຮຽນຢູ່ນີ້ເນາະ ພີ່ນ້ອງ ຊິຊື້ຜ້າບັດມາກ່ອນເນາະ ຊິເປີດປະຕູຂ້າງດຽວ ເອີ ເອີ ຜ້າບັດ ເພາະວ່າມັນຊິເປັນສ່ວນຕົວຂອງເຂົາເດ້ ແລ້ວບັດນີ້ຊິເອົາ ຊິເຮັດໃຫ້ຊ່າງເພິ່ນມາເຮັດໂຕະເຮັດຕັ່ງໃຫ້ ແລ້ວກໍຊິຊື້ກະດານມາຈາກສະຫວັນ ເອົາເນາະ ມີແຕ່ວ່າຖ້າເຂົ້າໂຮງຮຽນແລ້ວເນາະ ຖ້າຢາກ ອັນນ່າ ປວດຍ່ຽວ ຫຼື ປວດຫຍັງກະຂອບຄູຈັ່ງອອກໄປ ແລ້ວພາວເຂົ້າ ພາວອອກໄປພາວມາ ແມ່ນຊິຕະເຫຼີດເປີດເປີງໄປບໍ່ໄດ້ໃດ ຕັ້ງໃຈຮຽນເດີ ຢ່າໃຫ້ເສຍຊື່ຜູ້ໃຫຍ່ເພິ່ນເນາະ ເພາະວ່າເພິ່ນລົງທຶນເງິນໃຫ້ນີ້ບໍ່ແມ່ນນ້ອຍໆໃດ ບັກຫຼາຍໆລ້ານໜຶ່ງເດ້ ອັນນີ້ກະ 4 ລ້ານກວ່າແຫຼະ 4,250,000 ເນາະ ເພື່ອຢາກໃຫ້ຊຸມເຈົ້າມີຄວາມຮູ້ເດີ ແມ່ນບໍ່? ຕັ້ງໃຈເນາະ ເອົ້າ ພີ່ນ້ອງເອີຍ ບາດນີ້ ກ່ອນອື່ນເບິດກະ ບໍ່ຫຼ້າຊິໃຫ້ທຸກຄົນເດີ ຟັງໆ ຂອບບຸນຂອບຄຸນເດີ ທັງ ອັນນ່າ ຊິເອີ້ນ ອັນ ແມ່ກໍໄດ້ເນາະ ແມ່ເນາະ ຢູ່ທາງອາເມລິກາເນາະ ເພິ່ນກະໃຈດີທີ່ຢາກໃຫ້ຊຸມເຈົ້າຮຽນໜັງສືເດີ ແຕ່ວ່າເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ທາງວາລາກໍຊິໃຫ້ນ້ອງໆເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ເນາະ ເອົາ ອັນນ່າ ຂອບບຸນຂອບຄຸນພ້ອມກັນເດີ ເອົາ ໂອເຄ. ຂອບຄຸນຂອບຄຸນເດີ ຜູ້ໃຫຍ່ໃຈດີເດີ ຢູ່ທາງແມ່ໆ ຢູ່ທາງ SA ເດີ ອາຍຸໝັ້ນຍືນເດີ ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບ ຄວາມເຈັບຢ່າໄຂ້ ຄວາມເຈັບ ເອົາ ໂອເຄເນາະ ນີ້ຄືສວດມົນນີ້ ພີ່ນ້ອງເອີຍ ບໍ່ຮູ້ເລີຍຈັກເວົ້າຫຍັງກັນເນາະ ເອົາ ກະນ້ອງໆເພິ່ນກະຂອບບຸນຂອບຄຸນຜູ້ໃຫຍ່ແຫຼະເນາະ ພີ່ນ້ອງ ກະອາດຊິຍັງບໍ່ຮູ້ເນາະ ຍັງບໍ່ເກັ່ງປານໃດເນາະ ກໍຕ້ອງຂໍໂທດຂໍອະໄພເດີເນາະ ທ ທ່ານຜູ້ຊົມທີ່ເບິ່ງຄລິບນີ້ເນາະ ກະຖືວ່າ ບ່າວຫຼ້າກະຊິໄດ້ຂອບບຸນຂອບຄຸນແທນນ້ອງໆເດີ. ເອົ້າ ພີ່ນ້ອງເອີຍ ຂໍໃຫ້ຜູ້ໃຫຍ່ເນາະ ຜູ້ທີ່ຊ່ວຍເຫຼືອໃນການສຶກສາ ຫຼືວ່າທຶນການສຶກສາໃຫ້ແກ່ອັນນ້ອງໆທີ່ວ່າເປັນລູກກຳພ້າເນາະ ຫຼືວ່ານ້ອງໆທີ່ບໍ່ມີໂອກາດທີ່ໄດ້ເຂົ້າໂຮງຮຽນ ກະຄືທາງເອື້ອຍເພິ່ນສະເໜີມາເນາະ ວ່າຢາກເປັນອັນນ່າທຶນເນາະ ນະຊັບໃນການຊ່ວຍເຫຼືອ ຈ້າງຄູອາສາ ແລະກະອຸປະກອນການຮຽນໃຫ້ນ້ອງໆເນາະ. ຂໍໃຫ້ທາງເອື້ອຍຜູ້ທີ່ມີຈຸດປະສົງນີ້ເນາະ ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ໃຫ້ມີແຕ່ອາຍຸສຸຂັງພະລັງໝັ້ນຍືນ ໝັ້ນຍືນເນາະ. ຂໍໃຫ້ລ່ຳລວຍເປັນເສດຖີເງິນທອງເດີ ເງິນເຈົ້າທານໄປແລ້ວກະໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີເອື້ອຍເດີ. ຂໍໃຫ້ເຈົ້າຢູ່ຊຸ່ມກິນເຢັນເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນສິນໃນທຳເນາະ ຈະເລີນໃນໜ້າທີ່ການງານ ແລະກະບຸນຮັກສາເທວະດາຄຸ້ມຄອງເຈົ້າເດີເອື້ອຍເດີ ສາທຸເນາະ ສາທຸ. ໂດຍເນາະ ເອົ້າ ໂອເຄ ພີ່ນ້ອງເອີຍ ເຮົາກະຊິໃຫ້ອັນນ້ອງໆແຕ່ລະຄົນ ນ້ອງໆແຕ່ລະຄົນໄປພັກຜ່ອນເດີ. ມື້ອື່ນຖ້າຄູມາ ດຽວບ່າວຫຼ້າຊິຖ່າຍຄລິບ ແລ້ວໄປລຽກຊຸມເຈົ້າມາເນາະ. ມື້ແລກເຮົາຊິຖ່າຍຄລິບອັນນ່າ ໃຫ້ຄູສອນລະບຽບລຽບຮ້ອຍເນາະ ໃນການຈ້າວໂດຍເນາະ ຂອບມົກຂອບໃຈຄູອີ່ຫຍັງປະມານນີ້ເນາະ. ເຮົາກະຊິໃຫ້ມີລະບຽບໄດ໋ບັດນີ້ເດີ. ເອົາ ໂອເຄ ອັນແຍກຍ້າຍກັນໄປເນາະ ເລີກຮຽນມື້ນີ້. ໂອເຄເນາະພີ່ນ້ອງເນາະ ຊິໃຫ້ນ້ອງໆເພິ່ນອັນນ່າ ກັບເຮືອນກັບຊານກ່ອນ ໄປບອກອັນນ້ອງປຸ້ຍເດີ ວ່າມື້ອື່ນຕຽມໂຕ ມື້ອື່ນບ່າວຫຼ້າຊິໄດ້ໄປຕາມຄູມາພີ່ນ້ອງເອີຍ ຄູອາສາມາຮຽນອັນນ່າ ມາສອນນ້ອງໆເພິ່ນເນາະ. ໂອເຄເດີ ເກັບໄວ້ດີໆເດີ ຢ່າຖິ້ມ ຂອງໃຜຂອງມັນ ທີ່ແນ່ໆ ເອົາມາຫົວໜຶ່ງກ່ອນ ແລ້ວກະມິກອັນໜຶ່ງ ແລ້ວກະກະຕິກນ້ຳ ແຕ່ຢ່າຖິ້ມເດີ ປຶ້ມເດີ. ຖ້າປຶ້ມໃຜບໍ່ມີບອກເນາະ ຖ້າມັນເບິດມັນຂາດ ກໍລະນີທີ່ມັນຂາດເດີ. ໂອເຄ ໄປ ນີ້ ນີ້ ເປີດກິນເລີຍນີ້ ມັນມີ ນີ້ ຫົວຈຸກຢູ່ນີ້ ດູດເອົາ ນີ້ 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 ຄະເດດ ນີ້ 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 ເກິກໂລດນີ້ ນີ້ນະ ໂອເຄ ໄປບາດນີ້ ມື້ອື່ນຕຽມຕົວມາຮຽນ ເພາະວ່າໂຮງຮຽນເຮົາຊິສອນຢູ່ນີ້. ໂອເຄ ພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ໄປຕິດຕາມອັນຄູຕໍ່ໄປເນາະພີ່ນ້ອງ ວ່າອັນໃນລາຄາເນາະ ບາງເທື່ອບ່າວຫຼ້າກະຊິໄປຂໍຕໍ່ລາຄາເພິ່ນ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ເພິ່ນກະຢາກໄດ້ໃນ 3 ລ້ານ ແຕ່ວ່າຄ່າຮຽນຕ່າງຫາກພີ່ນ້ອງເອີຍ. ດຽວບ່າວຫຼ້າກະຊິໄດ້ໄປຕິດຕາມທາງຄູກ່ອນເນາະພີ່ນ້ອງເນາະ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.